ຕິດຕາມຊີວິດໃໝ່, ປະທານສະພາແຂວງອຸດົມໄຊ ລົງຢ້ຽມຢາມປະຊາຊົນທີ່ຍົກຍ້າຍຈາກໂຄງການເຂື່ອນໄຟຟ້ານ້ຳຂອງຫຼວງພະບາງ. ສະບາຍດີທ່ານຜູ້ຊົມ. ທ່ານ ບຸນຄົງ ຫຼ້າຈຽມພອນ ເລຂາພັກແຂວງ, ປະທານສະພາປະຊາຊົນແຂວງອຸດົມໄຊ ພ້ອມດ້ວຍຄະນະນຳຂອງແຂວງ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມປະຊາຊົນຢູ່ບ້ານລາດຫານ ເມືອງງາ ເຊິ່ງເປັນເຂດຈັດສັນໃໝ່ຂອງຜູ້ທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຂອງຫຼວງພະບາງ. ການຈັດຕັ້ງປະຕິບັດວຽກງານຍົກຍ້າຍໃນຄັ້ງນີ້ ມີທັງໝົດ 11 ບ້ານທີ່ໄດ້ຮັບຜົນກະທົບ, ລວມມີ 845 ຄອບຄົວ ຫຼື ປະມານ 4,252 ຄົນ. ປັດຈຸບັນແມ່ນສາມາດຈັດສັນ ແລະ ຍົກຍ້າຍສຳເລັດ 100 ສ່ວນຮ້ອຍແລ້ວສອງບ້ານ ຄືບ້ານລາດຫານ ແລະ ບ້ານຄົກຜຸ, ຊຶ່ງໄດ້ເຂົ້າຢູ່ອາໄສໃນບ່ອນຈັດສັນໃໝ່ຕັ້ງແຕ່ເດືອນມີນາທີ່ຜ່ານມາ. ສຳລັບບ້ານອື່ນໆ ເຊັ່ນ ບ້ານຍອຍໄຮ ແມ່ນມີຄວາມຄືບໜ້າແລ້ວ 86.66 ສ່ວນຮ້ອຍ, ສ່ວນບ້ານອື່ນໆ ແມ່ນພວມເລັ່ງກໍ່ສ້າງພື້ນຖານໂຄງລ່າງ ເຊິ່ງມີຄວາມຄືບໜ້າແລ້ວຫຼາຍກວ່າ 31 ສ່ວນຮ້ອຍ. ໃນໂອກາດນີ້, ປະຊາຊົນບ້ານລາດຫານກໍໄດ້ມີຄຳສະເໜີໃຫ້ພາກສ່ວນກ່ຽວຂ້ອງຊ່ວຍເລັ່ງແກ້ໄຂເລື່ອງທີ່ດິນທຳການຜະລິດ, ລະບົບນ້ຳສະອາດ, ເສັ້ນທາງຄົມມະນາຄົມ ແລະ ການສົ່ງເສີມອາຊີບທີ່ໝັ້ນຄົງ ເພື່ອໃຫ້ເຂົາເຈົ້າມີລາຍຮັບທີ່ຍືນຍົງໃນອະນາຄົດ. ທ່ານສາມາດຕິດຕາມຂ່າວສານໃໝ່ໆ ທັງພາຍໃນ ແລະ ຕ່າງປະເທດໄດ້ ໂດຍການກົດຕິດຕາມຊ່ອງຮູ້ເຫັນເປັນຂ່າວ Global News ຂອງພວກເຮົາໄວ້. ສຳລັບຂ່າວນີ້, ຂ້າພະເຈົ້າ ສອນວິໄລ ລາຍງານ.